ມື້ນີ້ສາວນາງຊິພາມາເບິ່ງທຸລະກິດຂອງຄອບຄົວເນາະພີ່ນ້ອງ, ນັ້ນກໍຄືໂຮງສີເຂົ້ານ້ອຍໆນີ້ລະທຸກຄົນ. ໝົດຍຸກຕຳເຂົ້າເປືອກເຂົ້າສານແລ້ວເນາະພີ່ນ້ອງ, ບໍ່ມີເຂົ້າມາຍາມໃດກໍເອົາມາສີມາຫາໄດ້ເດີພີ່ນ້ອງ. ເຫັນວ່າໂຮງສີນ້ອຍໆແບບນີ້ນະ ນ້ອຍແຕ່ບໍ່ຈິ๋ວເດີທຸກຄົນ. ພໍ່ຂອງສາວນາງເປັນຄົນທຳໜ້າທີ່ນີ້ເນາະທຸກຄົນ. ຕາມພາສາຜູ້ເຖົ້າ ພໍ່ບໍ່ວ່າງວຽກເນາະພີ່ນ້ອງ, ພໍ່ໄດ້ແນວເຮັດແຕ່ລະວັນ. ທຸກໆມື້ຫຼາຍໆຄົນແກ່ໃສ່ລົດມາຫາເນາະທຸກຄົນ, ມື້ລະສີ່ຫ້າສອບ. ເພາະວ່າມັນຖືກ ຫຼືວ່າໄວທັນໃຈກໍບໍ່ຮູ້ເນາະທຸກຄົນ. ໂຮງສີໃຫຍ່ໆກໍມີຕັ້ງຫຼາຍບ່ອນໃດ໋, ແຕ່ວ່າຫຼາຍຄົນມັກຈະມາຫາພໍ່ສາວນາງ. ຂໍ້ດີຂອງການມີໂຮງສີນ້ອຍໆນີ້ໄວ້ຕິດເຮືອນນີ້ກໍຄືໄວທັນໃຈເນາະທຸກຄົນ. ເຮົາຢາກເຮັດຍາມໃດເຮົາກໍສີເອົາ, ເວລາຢາກໄດ້ຮ່ຳມາເກີໄກ່ເຮົາກໍປັ່ນເອົາ. ໄດ້ທັງໃຊ້ໃນເຮືອນ ແລ້ວກໍໄດ້ທັງຂາຍເນາະພີ່ນ້ອງ. ນີ້ລະເພິ່ນວ່າບໍ່ມີເງິນນ້ອຍບໍ່ຄ່ອຍວາສະໜາ, ມີຫຍັງເຮັດກໍເຮັດໄປເນາະພີ່ນ້ອງ. ເຫັນເປັນກະສອບຢູ່ທາງຫຼັງນີ້ກໍຄືຕຽມຊິເຂົ້າມາສີເນາະທຸກຄົນ. ຕອນນີ້ກຳລັງເອົາໄປຕາມຄິວຕາມຂັ້ນຕອນ. ເຮືອນຂອງສາວນາງກໍຄືຊິລ້ຽງເປັດ ລ້ຽງໄກ່ ລ້ຽງຫ່ານເນາະທຸກຄົນ, ລ້ຽງບໍ່ຫຼາຍ ລ້ຽງພໍກິນ. ເຮັດທຸລະກິດນີ້ຂຶ້ນມາກໍຍ້ອນຄອບຄົວມັກລ້ຽງເປັດລ້ຽງໄກ່ເນາະທຸກຄົນ. ເວລາໄປຊື້ຮ່ຳບ່ອນອື່ນນະແພງໆ, ມີໂຮງສີເອງໄວ້ນະດີແລ້ວ.